ຢູ່ຫັ້ນ. ເຈົ້າເຮັດເອງ. ເອີ ໄອ້ຊິນແຈກແລ້ວ ແຕກເທື່ອໜຶ່ງແລ້ວ. 200 ບາດ 400 ບາດນີ້. FC ເໝິດທຸກຄົນ ບໍ່ວ່າຝັ່ງໄທ ຝັ່ງລາວ ມື້ນີ້ມາພົບກັບຊ່ອງບ່າວເຕີຍ. ມື້ນີ້ເປັນມື້ທີສອງເນາະ ຂອງການມາເຮັດວຽກ. ມື້ນີ້ເຮົາມາເອົາເກັບສາຍໄຟທຸກຄົນ ກູ້ສາຍໄຟ ແລ້ວກໍຈະເອົາຟືນໄປເຮືອນທຸກຄົນ. ຕອນນີ້ກຳລັງກູ້ສາຍໄຟຢູ່. ມື້ນີ້ມາຫຼາຍຄົນເນາະ ປະມານຫ້າຄົນ ທີມງານເກົ່າ ແຕ່ວ່າມື້ນີ້ເປັນວັນຈັນ ແລ້ວກໍວັນອັງຄານ ໄອ້ໝູໄປໂຮງຮຽນທຸກຄົນ ບໍ່ໄດ້ຢູ່ແລ້ວ. ມື້ນີ້ຍັງມີແຕ່ຄົນໃຫຍ່ໆ ກັບນາຍພານນ້ອຍເຮົາ. ແລ້ວມື້ອື່ນພວກເຮົາກໍຈະຂຶ້ນໄປຟາມງົວແລ້ວທຸກຄົນເອີຍ ຈະໄປຖ່າຍພາບບັນຍາກາດງາມໆ ເພາະວ່າມັນເຂົ້າຍາມໜາວແລ້ວ ຈະມີທະເລໝອກ ແລ້ວກໍຈະມີເມນູອາຫານປ່າໆ ສູ່ພີ່ສູ່ນ້ອງທຸກຄົນ. ເອົາ ເຮົາໄປເບິ່ງພາບບັນຍາກາດຕອນນີ້ກ່ອນ. ກູ້ສາຍໄຟຄືນເນາະຕອນນີ້. ຫົວໜ້າແພ້ວ ແຮ ເລັວໄປ. FC ຄິດຮອດແລ້ວນີ້ ບໍ່ໄດ້ເຫັນກັນດົນກໍ. ມື້ວານນີ້ໄປໄດ້ ມື້ວານນະ. ຮະ? ມື້ວານນີ້ໄປທີ່ໃດ? ມື້ວານໄປຕອງໂງ ໄປຕອງໂງ. ມື້ນີ້ກັບມາເຮັດວຽກຄືເກົ່າລະ. ທີມງານເກົ່າເນາະ ຂາດບໍ່ໄດ້ ກໍໄດ້ພານນ້ອຍນີ້ ນີ້ ຂອງແທ້. ພີ່ນ້ອງອາຄາເຮົາເນາະທຸກຄົນ ມີຫຍັງກໍຮັກແພງກັນ ຊ່ວຍເຮັດຊ່ວຍອັນນັ້ນ ມີວຽກມີງານຫຍັງກໍເຮັດຊ່ວຍກັນນີ້ລະທຸກຄົນເອີຍ. ແຕ່ວ່າຕອນກິນນີ້ບໍ່ສູ້ກິນ ເລື່ອງເຮັດວຽກນີ້ສຸດຍອດ. ເອົາ ສະບາຍດີ FC ກັນເນາະ. ບາຍບາຍ. ເອົາ ບາຍບາຍຊະ. ເອີ ເອົາເລື່ອງຕະຫຼົກອະ. ເອີ ເດ້ ມື້ໜຶ່ງເອົາດອກໄມ້ເຮັດຄົນປ່າຄືໄອ້ເຟວເຂົາມື້ວານນີ້ກະ ຄລິບແລ້ວນະ ຄລິບກ່ອນໜ້ານີ້. ເຂົາຈອງນັກມວຍເຮົານະ ຢູ່ຫຼາຍໆກໍໄດ້ເງິນເດືອນແນ່. ບໍ່ເຮັດວຽກ ບໍ່ເຮັດວຽກກໍໄດ້ເປັນຫົວໜ້ານີ້. ນີ້ລະທຸກຄົນ ບັນຍາກາດຂ້າງໆກໍຈະເປັນແບບວ່າທົ່ງນາ ແລ້ວກໍກົກຢາງໜ້ອຍເດີ. ບັດນັ້ນ ບັດນັ້ນຈະປູກໂສງຫົວຫອມ ແລ້ວຈະເປັນອັນສວນອ້ອຍເໝິດເນາະ ເພາະວ່າເຂດນີ້ເຂົາເຈົ້າຈະເຮັດສວນອ້ອຍ ເພື່ອວ່າເປັນເສດຖະກິດໜຶ່ງທີ່ສົ່ງໄປປະເທດຈີນນະທຸກຄົນ. ຢູ່ເຂດນີ້ພີ່ນ້ອງອາຄາເຮົາຈະປູກອ້ອຍຫຼາຍ. ບາງຄົນກໍຈະຄິດວ່າ ເອົ້າ ເປັນຫຍັງຄືວ່າເກັບມ້ຽນສາຍໄຟ ເພາະວ່າຢູ່ທາງລິມາ ເຂົາເຈົ້າຈະຕໍ່ໄຟໄປທາງພີ່ນ້ອງ ບ້ານພີ່ນ້ອງນ້ຳແດດ ຫຼືວ່າຕໍ່ທາງບ້ານພີ່ນ້ອງອາຄາບ້ານນ້ຳແດດເນາະ. ເລີຍທາງນີ້ມັນເປັນສາຍໄຟເກົ່າແດ່ ແລ້ວກໍມັນຂາດ ເຮົາເລີຍປ່ຽນເນາະ ເຮົາເລີຍມ້ຽນມັນ ແລ້ວກໍຈະປ່ຽນເສັ້ນທາງໃໝ່ໃນການຕໍ່ສາຍໄຟ. ນີ້ຈະເປັນອ້ອຍເຂົາເຈົ້າປູກເດີ ນຳໄປສົ່ງຂາຍອອກຕ່າງປະເທດ ກໍຄື ສປ ຈີນ ທຸກຄົນ. ເປັນອ້ອຍພີ່ນ້ອງອາຄາ ໃຫ້ພານເຮົາເຮັດອະ. ຕອນນີ້ເດັກນ້ອຍກໍເລີກໂຮງຮຽນມາແລ້ວທຸກຄົນ ກັບໄປບ້ານ. ມື້ນີ້ເຮົາມາອັນມ້ຽນສາຍໄຟແລ້ວກໍມື້ນີ້ນະ ອາດຈະມີເມນູແຊບໆສູ່ພີ່ສູ່ນ້ອງທຸກຄົນ ແລ້ວກໍສູ່ FC ເໝິດທຸກຄົນ. ມື້ນີ້ມີເມນູແຊບໆແນ່ນອນ ຮັບປະກັນ. ເອົາກິນໂຊກ່ອນ ກິນໂຊ FC ເລີຍຫັ້ນນະ. ກໍໄວ້ເນາະ. ແຊບ ແຊບ. ຫວານ ຫວານແທ້ແຫຼະ. ໂອ້ ເອົາແບ່ງກັນກິນ ແບ່ງກັນກິນເບິ່ງ. ບັດໃດກໍງັບກ່ອນ. ຫວານ. ນີ້ຫົວໜ້າແພ້ວເຮົາມາລະ. ໂອເຄ ຕອນນີ້ພັກກິນເຂົ້າທ່ຽງເນາະທຸກຄົນ. ບັນຍາກາດກໍຟ້າຄຶ້ມໆໄວ້ຕອນນີ້. ສອງທີ່ມາເຮັດວຽກ ມາ ມື້ນີ້ເຮົາມາມ້ຽນສາຍໄຟ ຈັກໜ່ອຍເນາະ ຕອນແລງຈະມີເມນູເດັດໆໃຫ້ທຸກຄົນໄດ້ເບິ່ງເນາະ ຫົວໜ້າເນາະ. ໂອເຄ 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 ຈະມີແຈ່ວມະກອກເດີທຸກຄົນ ແຈ່ວມະກອກແຊບໆ. ມີສອງໝູ່ເຂົ້າເນາະທຸກຄົນ ບັດນີ້ອີກຄົນໜຶ່ງຜູ້ຍິງກັບຜູ້ຊາຍ ແລ້ວກໍນັກມວຍເຮົາເນາະ ຢ່າເນາະ ເຂົາຈ້ອງ ນັກມວຍ ໂອເຄ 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 ນີ້ນະ ອາຫານການກິນເຮົາກໍຈະປະມານນີ້ເນາະທຸກຄົນ. ອັນນີ້ແຫຼະວິຖີຊີວິດຂອງອາຊີບຂອງປະຊາຊົນເຮົາ ມັນບໍ່ແນ່ນອນເນາະ ຢາກເຮັດ ຊອກເຮັດ ຊອກຢູ່ຫາກິນ ແລ້ວກໍເຮັດວຽກຮັບຈ້າງທົ່ວໄປແບບນີ້ນະເນາະ ຫົວໜ້າເນາະ. ໂອເຄ ໂອເຄ ດຽວມາດີກັນເດ້. ໂອເຄ ໂອເຄ ເອົາເນາະທຸກຄົນ ຫຼັງຈາກເຮົາກິນເຂົ້າພັກຜ່ອນ ຕອນນີ້ກໍເລີ່ມເຮັດວຽກຕໍ່ລະ. ເຮົາຂົນໄມ້ຂຶ້ນລົດ ເພາະວ່າຈະໄປໄວ້ຢູ່ເຮືອນ. ປະນາດກໍຫາຕະຫຼອດເລີຍນະນີ້. ບາງຄົນອາດຈະບໍ່ຮູ້ວ່າແຮງງານ ຫຼືວ່າການຮັບຈ້າງຢູ່ລາວມັນເປັນແນວໃດເນາະ. ມື້ໜຶ່ງຕົກກັບຖືກ 100 ບາດຊີ້ເດີທຸກຄົນ. ຄົນໜຶ່ງ 100,000 ກີບ 100 ບາດເດີເຈ້ນີ້ 100,000 ກີບນະ. ຮ້ອຍໜຶ່ງ 50 ເນາະ. ອໍ ຂໍໂທດທຸກຄົນ ປະມານ 200 ບາດຕໍ່ມື້. ແຮງງານຂອງຄົນລາວ ຢູ່ປະເທດລາວເນາະ ແຮງງານຈະໄດ້ແຕ່ມື້ໜຶ່ງ 100,000 ກີບ ຫຼືຕົກເປັນເງິນບາດກໍປະມານ 200 ບາດ. ແຮງງານເຮັດວຽກໜັກແບບນີ້ເນາະ ມື້ໜຶ່ງມີແຕ່ 100,000 ກີບເດີທຸກຄົນ. ຈະປະມານນີ້ເນາະທຸກຄົນ. ຕອນນີ້ເຮົາກຳລັງເອົາຂຶ້ນລົດຢູ່. ບໍ່ເຕີຍຖ່າຍຫຼາຍເດີ ເຂົາເຈົ້າຊິດ່າ. ບໍ່ເຕີຍຂໍເຮັດວຽກກ່ອນເດີ ແລ້ວຈັກໜ່ອຍຊິມາຖ່າຍໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ນີ້ເນາະທຸກຄົນ ຕອນນີ້ເຂົາເຈົ້າຂົນຟືນຢູ່ ແຕ່ວ່າໄປມາແປງອາຫານ ຫຼືວ່າແປງກິນຖ້າເນາະ. ມັນມີປີ້ງເປັດກັບເມນູເລືອດແປງທຸກຄົນ ມື້ນີ້ສຸດຍອດເລີຍ. ແມ່ງປຸງຕິ່ມປີ້ງແຕ້ມຫຼາຍໂພດ. ຕອນນີ້ບ່າວເຕີຍຂໍຊອຍເຄື່ອງໃນນີ້ກ່ອນ. ນີ້ທຸກຄົນ ປີ້ງເປັດແຊບໆ ມື້ນີ້ ປີ້ງເປັດເຮົາ. ຕອນນີ້ເຮົາກຳລັງປີ້ງເປັດຢູ່ເນາະ ເພາະວ່າໄອ້ນ້ອງເຮົາກໍກຳລັງເຮັດວຽກຍັງບໍ່ແລ້ວເທື່ອ ຂົນໄມ້ຢູ່ ຕັດໄມ້. ຕອນນີ້ເຮົາກໍປີ້ງເປັດແລ້ວ ກໍຈັກໜ່ອຍໄປເຮັດເລືອດແປງຖ້າທຸກຄົນ. ສຸດຍອດ ຫອມໆ ເລີຍ. ນີ້ເນາະທຸກຄົນ ຕອນນີ້ກຳລັງເຮັດເລືອດແປງເດີ. ນີ້ສູດ 21 ສູດອາຄາ ຫົວໜ້ານາຍພານເຮົາມື້ນີ້ ເສັດເຕັມເລີຍຫົວໜ້າ 21 ເຮັດດີໆ ໄດ໋ ບໍ່ເປັນນີ້ຜິດສູດນາຍພານເຮົານະ. ໃສ່ໃນເລີຍ. ຄົນໆ ໄວ້ ຄົນໄວ້ ກາບ ກາບກ່ອນຫົວໜ້າ. ອໍ ອ້ ໂອເຄ ໄດ້ລະ ໂອເຄ. ນີ້ລົດແປງເຮົາເດີທຸກຄົນ ລົດແປງເປັດ ແຊບໆເລີຍ ນີ້ ມານີ້ ສູດອາຄາທຸກຄົນ ສອງໜຶ່ງ ອາຄາກໍມີສູດເດີ ເລື່ອງແປງປະເພດອາຫານ ນີ້. ອັນນີ້ຈະເປັນຖ້ວຍທີສອງແລ້ວທຸກຄົນ ອັນນີ້ເຕັມໆເລີຍ ບໍ່ພໍໜຶ່ງລະ. ຫຼັງຈາກເຮົາຕັດເອົາຟືນຂຶ້ນລົດແລ້ວ ກໍບາດນີ້ໄດ້ມາສະຫຼຸບເນາະ. ເຮົາໄດ້ສະຫຼຸບ ເພາະວ່າຈັກໜ້ອຍອີແບ່ງເງິນກັນ ແລ້ວກໍກັບໄປເຮືອນ. ຄ່າແຮງກໍຖືວ່າ 200 ບາດຕໍ່ມື້ເນາະ. ໂອເຄ ຄົນໆ ໂອ້ ຖອກໃສ່ເລີຍ. ໂອ້ ພໍແລ້ວ ສຸດຍອດ. ໄດ້ແລ້ວ ໄດ້ແລ້ວ ມັນບໍ່ພໍກໍຢ່າມັນ ຄົນ ດຽວມັນກາມກ່ອນເດ້. ຫັ້ນໆໆໆ ໂອ້ ເອົາ ແຂງແລ້ວ ຄືເຂົາບົກ ບົກບໍ່ເຂົ້າແລ້ວ. ຊີ້ນຕອນໃຫຍ່ເພິ່ນເນາະ ນີ້ ນີ້ກຳລັງເຮັດດັງລະ ປະມານ 2 ນາທີ ຖືວ່າໄດ້ລະ. ໂອ້ ໄດ້ລະ ທະຍົງ ຄົນຫຼາຍລະ ບໍ່ດັງນະ. ນີ້ເນາະທຸກຄົນ ມື້ນີ້ເມນູອາຫານຕອນແລງ ໂອ້ ມາ ກ່ອນຊິກັບກໍຄືນີ້ ເລືອດເປັດ ສົດເຫຼັກ ປີ້ງເປັດ ຢູ່ກັບບັນນາກອງ ແຊບບໍ່? ໃສ່ເລີຍ ໃສ່ຄຳໃຫຍ່ໆ ໃສ່ມາໝົກ ຄຳໃຫຍ່ ຄຳໃຫຍ່ ຄຳໃຫຍ່. ຕື່ໂຕອັນປີສາວນັ້ນນີ້ ປີ້ງໝົດໂຕ ກາມສຸດຍອດ ຍອດແປງນີ້ ເຂົາບົກ ບົກພຸ້ນລະ ກາມດີ. ນີ້ ບີບໝາກນາວໃສ່ເນາະທຸກຄົນ. ເຮັດແປງ ເຮັດເຕີເຮັດເນີເນີ ລອງ ແຊບ ແຊບ ສຸດຍອດ. ຢູ່ປ່າຢູ່ດົງ ກຳເຜັດອີກ ແຕ່ນີ້ໄປໂຄວິດເນາະ ແມ່ນລະຄືເກົ່າ. ອາໂຍ ເດືອນ 11 ເດືອນທີ 20 ໄປແລ້ວນີ້ເນາະ ໂຄວິດແລ້ວກໍ ໂຄວິດຄືເກົ່າ ກັກຕົວ. ນັກມວຍເຮົາເນາະ ຕອນນີ້ນັກມວຍເຮັດແລ້ວ ນີ້ ແຊບ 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 ລົດຊາດຄືເກົ່າ. ອັນ ໂອເຄ ເຮົານີ້ບໍ່ກິນແລ້ວ ເລືອດເປັດນີ້ ບໍ່ກິນເປັດນີ້ ກິນເລືອດເປັດນີ້ໄດ໋. ອາຫານເຮົາກໍຈະປະມານນີ້ເນາະ ຫຼັງຈາກເຮົາເຮັດວຽກສຳເລັດແລ້ວ ກໍຈະມາຊຸມແຊວກັນໜ້ອຍໜຶ່ງ ກ່ອນຈະກັບເຮືອນ. ເບິ່ງອັນນ່າ ຝຣັ່ງຕາດຳ ນັກມວຍເຮົານີ້ ໄມ້ກໍ ໂອເຄ ເຮີ້ຍ ກໍນະ ຄືຊອບພີ່ນ້ອງກໍຢູ່ໃນໄທເນາະ ອັນນີ້ນີ້ຄຸນວຽກເກ. ໂອ້ ສ່ວນເລັກ ມາເຖາະ ກິນເລີຍ ກິນເລີຍ ໄປໃໝ່ຊະແລ້ວ ຈະມາເອົາ. ທຸກຄົນ ຫຼັງຈາກເຮົາກິນເລືອດແລ້ວ ແກ້ຄາວເນາະ ໂດຍເຫຼົ້າຂາວບ້ານກຸມປາຕອຍເຮົານີ້ລະ ແຊບໆ ເຫຼົ້າຂາວມັນຄື ປີໃໝ່ມານີ້ ເອົາເຂົ້າສອງເປົາ ຄືເຮົາເຂົ້າໄປແລ້ວເອົາເປົາມາແລ້ວ ໄດ້ສອງເປົາ ສອງເປົາໃຫ້ເຮົາໄດ້ 40 ກ່ອງ. ເກົ່າໆ ປະນອກ ປະນອກມີແລ້ວກໍງານ ມີ 10 ໄປເຫີແລ້ວກໍ ອັນນັ້ນມັນຈະມີ ຢາກຈະກິນມັນຈຶ່ງແຊບທຸກຄົນ. ຜັກຫອມ ເອົາ ຄຳໃຫຍ່ ໆ ໄປຕົວນີ້ສະບາຍໃຫຍ່ລະ ແຊບອີ່ຫຼີ ເອົາ ເລືອດແປງກໍຈະປະມານນີ້ ຕັດ ຮ້ອນໆ ມັນຈະຍິ່ງເນີຍ ໂອ້ ສ່ວນເລັກ ເຈົ້າອອກກຳເນຍພີ່ນີ້ ພີ່ນີ້ເນຍ ເຂົາປະນອກ ປະນອກມີແລ້ວກໍງານ ມີຊິບໄປເຫີແລ້ວກໍ ອັນນັ້ນມັນຈະ ນີ້ເດີ ທີ່ດຽວ ບໍ່ ຢາກຈະກິນມັນຈຶ່ງແຊບທຸກຄົນ ຜັກຫອມ ປີນີ້ເຂົາຂຶ້ນຫຼຸດ ປີນີ້ 38 ເປົາ ປີນີ້ 30 ເປົາ. ຫຼັງຈາກກິນເຂົ້າແລ້ວກໍຮັບເງິນແຮງງານມື້ນີ້ ແຈກໄປແລ້ວໜຶ່ງຄົນ. ນີ້ເງິນແຮງງານຄົນເຮົາມື້ໜຶ່ງເນາະ ໄດ້ 200 ບາດທຸກຄົນ. ຕອນນີ້ແຈກແລ້ວ ໄດ້ເທົ່າໃດລະຢູ່ 200,000 ລະ. ເບິ່ງ ໂອ້ ຮັບຊາບ ຮັບຊາບ ຂໍຈ້ອງ ຍົກມື ສົ່ງເງິນ ສົ່ງເງິນ. ໂອ້ 200 ບາດ 200 ບາດ ນີ້ ແອດຊິນແຈກແລ້ວ ແຕກຂຶ້ນ 200 ບາດ 400 ບາດນີ້. ເຮົານະ ໂອ້ ແສນໜຶ່ງເຮົາລະ 200 ບາດ 200 ບາດເນາະ ເຖິງວ່າຖືກ 400 ບາດ ສອງມື້ທຸກຄົນ. ນີ້ ພໍ່ເຖົ້າ ພໍ່ເຖົ້າ ຍົກເງິນໂຊເດີ ຍົກເງິນໂຊ. ພໍ່ເຖົ້າກໍໄດ້ 200 ບາດເນາະ ເພາະວ່າໄລ່ທຸກຄົນເນາະ ໂຊເຟີລົດນີ້ຈ້າງມາໂດຍສະເພາະເລີຍຫັ້ນນະ. ບັນຍາກາດກໍຈະປະມານນີ້ເນາະທຸກຄົນ. ເອົາ FC ທຸກຄົນ ສຳລັບຄລິບນີ້ຈົບພຽງເທົ່ານີ້ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ບາຍບາຍ ບາຍບາຍ ບາຍບາຍ.